ເຈົ້າບ່າວເຈົ້າສາວ ພີ່ນ້ອງ ບັດນີ້ອອກກ່ອນແລ້ວ. ເອົາ ຂໍກັບສອງຝ່າຍ ອັນລະອິນຕາໂຄສົກເວົ້າແລ້ວເນາະ. ຮອບເຈົ້າສາວເຈົ້າບ່າວ. ເອົາມາຢືນທາງພີ້ແດ່. ຂອບຄຸນຂອບໃຈເດີ ທັງຍາອ້າຍເຮົານະ. ສອງເພງຊ້ອນ ຈັດໃຫ້. ໂຕນີ້ໜໍ່ໄມ້ໄຟ ໂຕນັ້ນໜໍ່ໄມ້ຟາງ. ອັນນີ້ຄົນລາວຫຼືຄົນຫວຽດ? ຄົນຫວຽດເນາະ. ໂອ້ ຮູ້ພາສາລາວຫຼາຍບໍ່? ບໍ່ຮູ້. 230,000 ຄືຈ່າຍເງິນແລ້ວພີ່ນ້ອງ ບາດນີ້ເອົາ ຮຽບຮ້ອຍເນາະ. ຮຽບຮ້ອຍ ຮຽບຮ້ອຍ 150,000 ພີ່ນ້ອງ. ອ້າວ ພີ່ນ້ອງ ທັກທາຍສະບາຍດີອີກຄັ້ງໜຶ່ງ ອີກເທື່ອໜຶ່ງ. ສາລີເປີດຄລິບໃນຈຸດນີ້ ຫຼາຍຄູ່ຫຼາຍຄົນທີ່ເບິ່ງໃນຄລິບຫຼັງກໍໜ້າຈະຈື່ດີສຳລັບຈຸດນີ້ ບ່ອນສະຖານທີ່ເກັບເຄື່ອງສຽງ ຫຼືວ່າເຮືອນຂອງອ້າຍລີ ຈານລີເພິ່ນ. ທາງຫຼັງກໍເປັນໂຮງສີນະ ສຳລັບຄລິບຫຼັງທີ່ເປີດໃນບ້ານຈັດສັນ. ອັນນີ້ມາຕໍ່ອີກຄັ້ງໜຶ່ງເທື່ອໜຶ່ງ ງານແຕ່ງອີກເທື່ອໜຶ່ງ. ອັນນີ້ຊິໄປເປີດໃນເມືອງນະ ໃນເມືອງກໍຄືເມືອງພີນ ໃນເຂດເຊດຖາໝວກ. ຫ່າງຈາກຈຸດນີ້ໄປຫາພຸ້ນນະ ໜ້າຈະເກືອບ 20 ກວ່າ ຫຼື 20 ກວ່າກິໂລ ພີ່ນ້ອງເນາະ. ອັນນີ້ເອົາຂຶ້ນຕູ້ເບດເລີຍໄດ໋ນີ້ເດ້ ມາກັບນ້ອງຢູ່ບ້ານຄົນໜຶ່ງ ແລ້ວກໍອ້າຍລີເພິ່ນ ສາມຄົນນະ ເດີນທາງໄປເຊດຖາໝວກ. ໜ້າຈະເປັນໝູ່ບ້ານໄຊສົມບູນບໍ? ໜ້າຈະປະມານນັ້ນແຫຼະພີ່ນ້ອງ ໃນເຊດຖາໝວກເນາະ ຖ້າສາລີຈຳຈື່ໄດ້ດີ. ອັນນີ້ຕູ້ເບດເອັຟຮຸ່ນຂຶ້ນໄປແລ້ວ ແປດໃບແປດດອກ ລະບົບສອງທາງ. ອີກເທື່ອໜຶ່ງ ເຄື່ອງສຽງກໍສາລີເຄີຍຣີວິວຫຼາຍເທື່ອ. ອັນນີ້ສຽງກາງ ໄລອາເລສີ່ ແລະຕູ້ຕັ້ງຢູ່ລຸ່ມນີ້ສີ່ ດອກ 12 ທັງໝົດ ແຫຼມກັນນີ້ເລີຍ ປະມານນີ້ເລີຍພີ່ນ້ອງ. ເອົ້າ ທັກທາຍສະບາຍດີອີກຄັ້ງໜຶ່ງເທື່ອໜຶ່ງພີ່ນ້ອງ. ໄປ ຕັດພາບຢູ່ພຸ້ນ ງານແຕ່ງງານ ງານກິນດອງອີກເທື່ອໜຶ່ງ ກຳລັງເອົາຂຶ້ນຕູ້ຕອນນີ້ ເດີນທາງໄປທີ່ງານໃນເມືອງອີກຄັ້ງໜຶ່ງພີ່ນ້ອງ ໄປ. ໄປ ບາດນີ້ຄົບແລ້ວເຄື່ອງຂອງ ຄົບແລ້ວພີ່ນ້ອງ ບໍ່ວ່າຈະເປັນຜ້າບັດຕ່າງໆນະ ລະດູຝົນນີ້ຕ້ອງກຽມເລີຍ. ເອົ້າ ພີ່ນ້ອງ ບາດນີ້ ໄປ ບາດນີ້ ໄປ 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 ໄປ. ໄປ ບາດນີ້ ອອກເດີນທາງບາດນີ້. ອັນນີ້ຮອດເມືອງແລ້ວ ກຳລັງຫາສະຖານທີ່ເຂົ້າໄປໃນຈຸດງານ. ນີ້ບໍ່ ນີ້ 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 ຮອດແລ້ວບາດນີ້ພີ່ນ້ອງ ຮອດສະຖານທີ່ງານແຕ່ງແລ້ວ. ອັນນີ້ກຳລັງຖອຍສະຖານທີ່ໂຕະເຕັນຕັ້ງນະ ສະຖານທີ່ຕັ້ງຕູ້ນັ້ນແຫຼະ. ນີ້ເຮືອນເຈົ້າພາບຝ່າຍຍິງ ທາງເຄີຍກໍພໍດີມາພໍດີເລີຍພີ່ນ້ອງ. ພຸ້ນ ທາງເຄີຍຢູ່ທາງພຸ້ນແຫ່ເຄີຍເຂົ້າມານະ. ຄົນເຜົ່າລາວລຸ່ມໃນເມືອງ ເຂົາເຮັດງານໂຕະຫຼູຫຼາໃນແບບນີ້ລະ. ນີ້ກໍຖືວ່າເປັນງານແລກທີ່ສາລີຖ່າຍໃນເມືອງບາດນີ້ ເສື້ອລົງຕູ້ບາດນີ້. ຮອດສະຖານທີ່ນີ້ແລ້ວກໍຫາສະຖານທີ່ຕັ້ງຕູ້ພີ່ນ້ອງບາດນີ້. ນີ້ແຫຼະ ເອົາລົງຕູ້ນະ ສາລີກໍຖ່າຍໄດ້ບາງຊັອດບາງຊ່ວງນີ້ແຫຼະ ຕູ້ຕັ້ງທາງນີ້ແລ້ວອວຍໄປຝັ່ງພຸ້ນ ຝັ່ງພຸ້ນແຫຼະ ທາງເຄີຍ ທາງເຈົ້າບ່າວເຈົ້າສາວເພິ່ນຢູ່. ຖ້າລຸ້ນພີ່ນ້ອງເກັບພາບຈົນຮອດ ໜ້າຈະມື້ອື່ນ ຫຼືວ່າເປັນມື້ເມືອພີ່ນ້ອງເນາະ. ນີ້ເຄື່ອງປຸງຕ່າງໆ ຕູ້ນະ ຕັ້ງຈຸດນີ້ແຫຼະ. ນີ້ສຽງກາງ ນີ້ສາຍໄຟຕ່າງໆ ແອ້ມ. ອັນນີ້ຕູ້ເບດ ບາດນີ້ລົງຕູ້ເບດກ່ອນ. ຕູ້ເບດຂ້າງລະສີ່ດອກ ຕັ້ງແລ້ວບາດນີ້ ເອົາຂຶ້ນສຽງກາງບາດນີ້. ໂຕເບດກໍຊຸດເກົ່າແຫຼະ ສາລີເຄີຍຣີວິວຫຼາຍເທື່ອແລ້ວ. ຊັ້ນລຸ່ມເປັນກິບ ກິບສີ່ໜ່ວຍ ຝັ່ງນັ້ນສອງ ຝັ່ງນີ້ສອງ ດອກ 18 ແລ້ວກໍພາວເວີແອມ ສຽງກາງ 8x8 ລະບົບສາມທາງ ໂຕນີ້ແກ່ກາງ ພາວເວີແອມໂຕ 3600 NPE 3600 NPE. ເອົາຂຶ້ນສຽງກາງ ແລະ ເລສອງດອກເທິງໆ ຂ້າງນັ້ນສອງ ແລ້ວກໍຢູ່ນອກອີກສອງ ສີ່ ແປດໃບ ດອກ 12. ຝັ່ງນີ້ກາງເຕັນເພີ່ມ ກາງເຕັນກໍຊິຄຸມໃນຈຸດນີ້ແຫຼະ ຢ້ານຝົນຕົກ ດຽວຝົນມາພີ່ນ້ອງເນາະ. ນີ້ແຫຼະຂັ້ນຕອນ ເຕັນອີກຊຸດໜຶ່ງ ລຽບຮ້ອຍ. ຕໍ່ຕອນນີ້ໄຟເຂົ້າແລ້ວ ໄຟເຂົ້າມາຍົກແລ້ວ ທັງຕູ້ທັງນັ້ນກໍລຽບຮ້ອຍ. ອັນນີ້ມີແຕ່ທາງອາຫານບັດນີ້ ແລ້ວກໍຝັ່ງນີ້ຕໍ່ສາຍໄຟ ສຽບສະປີກຄອນທາງຫຼັງກົ້ນຕູ້ກໍລຽບຮ້ອຍແລ້ວ. ສາລີກໍເຄີຍຣີວິວຫຼາຍເທື່ອແລ້ວ ສຳລັບວົງນີ້ ສາລີຊິບໍ່ແນະນຳແລ້ວກໍແລ້ວກັນ ຄລິບນີ້ໃຫ້ເຫັນພໍພື້ນຜ່ານໆ ປະມານນີ້. ກິນເຂົ້າກ່ອນເດີ. ນີ້ແຫຼະອາຫານບັດນີ້ ພາກັນລ້າງມືລ້າງອັນນັ້ນກ່ອນ. ທີມງານມາກັນສອງຄົນນີ້ແຫຼະ ສາມຄົນນີ້ ກັບອ້າຍເພິ່ນເຈົ້າຂອງເຄື່ອງສຽງນີ້. ໄປ ບັດນີ້ກິນເຂົ້າກ່ອນ. ເອົາຄີບອດມາຕອນນີ້ ເອົາຄີບອດມາສຽບສົດ ຢູ່ຮ້ອງເພງໃນຈັງຫວະແບບງານໃນເມືອງ ມີຄີບອດ ມີນັກຮ້ອງ. ອວຍພອນທີ່ນີ້ໄດ້ຍິນແລ້ວບໍ່? ຂະໜາດຝັ່ງໜຶ່ງກໍຝົນຕົກ. ໄດ້ເຈີທາງດ້ານອ້າຍໄຊເພິ່ນຢູ່ໜ້າຕູ້ ແຕ່ສຽງຕູ້ຄືຊິດັງຂະໜາດນັ້ນນະ. ຍົກນຳໄປເດີ ເບຍລາວກັນເດີ ຍົກນຳໄປເດີ. ພໍ່ອຸ່ນເຄື່ອງວ່າຊັ້ນ. ທຸກໂຕທຸກຕັງຍົກ ປະບໍ່ໄດ້ເນາະ ທັງຍາດພີ່ນ້ອງປ້ອງປາຍ. ເອົາ ມາແລ້ວ ໂອກາດຕໍ່ໄປ ຂໍຮຽນເຊີນທ່ານເຈົ້າພາບທັງສອງຝ່າຍຂຶ້ນມາກ່າວເປີດງານ. ເພິ່ນບໍ່ໄດ້ມາວ່າຊັ້ນເດ ເຈົ້າຂອງເພິ່ນເນາະ. ຝາກໄປທັງໂຕທັງຕັງໃຫ້ກັບບັນດາແຂກຜູ້ທີ່ມີກຽດ. ເບຍລາວພີ່ນ້ອງ ເບຍລາວ ເບຍຄົນຈິງໃຈພີ່ນ້ອງ. ມັນກິນໜ້ອຍນະມີແຮງ ກິນພໍດີມ່ວນໆນະເດີ ຢ່າໄປກິນຫຼາຍພີ່ນ້ອງ ກິນຫຼາຍເມົາແທ້ໆເດ້ ເບຍລາວນີ້. ມາແຕ່ວ່າແລ້ວມັນຊິບໍ່ມ່ວນ ມັນຊິປຽກ. ລອກຄືກັນເດີ. ເອົາເມຍທັງເມຍຄົນດຽວນີ້. ຂວາອ້າຍຊ້າຍນາງ ຢືນໃຫ້ມັນຖືກບ່ອນ ຈັ່ງຊັ້ນ. ເຈົ້າບ່າວເຈົ້າສາວພີ່ນ້ອງ ບັດນີ້ອອກພອນແລ້ວ. ຂໍຮຽນເຊີນວ່າ ຝົນຕົກ ທັງເຈົ້າພໍ່ເຈົ້າແມ່ທັງສອງຝັ່ງສອງຝ່າຍ ຂໍຮຽນວ່າຜູ້ໃດເປັນເຈົ້າພໍ່ເຈົ້າແມ່ທັງສອງຝັ່ງສອງຝ່າຍ ຫັ້ນລະ ອີຕາໂຄສົກເວົ້າແລ້ວເນາະ. ຂວາອ້າຍຊ້າຍນາງ. ຝົນຕົກບັດນີ້ ຮອບເຈົ້າສາວເຈົ້າບ່າວ. ເອົາມາຢືນທາງພີ້ແດ່. ເມື່ອພັກທາງສອງ ເອົາໂຄ້ງ ໂຄ້ງ ໂຄ້ງໄປ. ທາງແຂວງກັນສ່ວນນີ້ກັນດອນ. ແຊບ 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 ຂອບໃຈເດີ. ຂໍຂອບໃຈເນາະ ທັງຄູ່ສົມລົດໃໝ່ ຜົວແກ້ວນິທິ ຜົວຍິງເມຍແຊວ. ຄັນວ່າເອົາກັນແລ້ວມີພາລະຕື່ມຂຶ້ນພີ່ນ້ອງເອີຍ. ບາດນີ້ຊິໄດ້ເບິ່ງ ເອົາ ຂໍຂອບຂອບໃຈເດີ. ໂອ້ຍ ຫາກະເຫັນເຮຍຈ່ອຍວ່າຊັ້ນ ບາງຢ່າງນີ້ໄປທາງໃດຄືບໍ່ເຫັນ ຢູ່ທາງສົນພຸ້ນວ່າຊັ້ນ. ເອົາ ຂໍຂອບຂອບໃຈເດີ ທັງຍາອ້າຍເຮົານະ ໃຫ້ຢູ່ດີມີແຮງທັງສອງກ້ຳສອງຝ່າຍ ຊິເປັນທັງຝ່າຍຍິງ ແລະ ຊິເປັນທັງເຈົ້າພາບ ທັງຝ່າຍຊາຍກໍຄືກັນເນາະ ໃຫ້ຖືກເລກຖືກພາລູກນຳພາຫຼານ. ສອງເພງຊ້ອນ ຈັດໃຫ້. ຝາກໄວ້ກັບໂຕະຕ່າງໆເດີ ອະນຸຍາດຍົກຈອກເລີຍເດີ. ເອົາ ພີ່ນ້ອງ ບັດນີ້ທັກທາຍສະບາຍດີຕອນເຊົ້າ ຢູ່ທີ່ເຊຕາໝວກ ເມືອງພີນ. ໂອ້ຍ ລົດສັນຈອນໄປມາເລີຍ. ສາລີເປີດຄລິບໃນຈຸດນີ້ນະ ຈຸດງານແຕ່ງນະ ເຂົາເປີດເພງຕະຫຼອດເລີຍ. ໜ້າຈະແມ່ນລົດບັນທຸກແລ່ນເຂົ້າເມືອງຫວຽດນາມພີ່ນ້ອງ. ເຊຕາໝວກນີ້ຫ່າງຈາກເມືອງພີນປະມານ 10 ກວ່າກິໂລນະ. ເມືອງພີນກໍຫ່າງຈາກບ້ານສາລີກໍປະມານ 10 ກິໂລນີ້ແຫຼະ. ຈາກເຊຕາໝວກນີ້ເນາະ ກໍເປັນເມືອງພີນຄືກັນພີ່ນ້ອງ. ດຽວຊິເກັບພາບບັນຍາກາດໃນຈຸດເມືອງກັນແລ້ວກັນ. ສາລີບໍ່ໄດ້ຖ່າຍຈຸດງານແຕ່ງນະ ດຽວຊິເລາະຕະຫຼາດເຊຕາໝວກກ່ອນ. ເຊຕາໝວກກໍເປັນບ້ານ ແຕ່ລະຊອຍແຕ່ລະບ້ານ ມັນມີຫຼາຍໝູ່ບ້ານນະພີ່ນ້ອງນະ ສຳລັບຈຸດນີ້. ໃນງານແຕ່ງກັບບ້ານ ໜ້າຈະເປັນບ້ານໄຊສົມບູນນີ້ລະ ຖ້າຈຳຊື່ບໍ່ຜິດພີ່ນ້ອງ. ຈຸດນັ້ນສຳລັບເປັນງານແຕ່ງຈຸດນັ້ນລະ. ດຽວຊິເຂົ້າຕະຫຼາດກ່ອນຕອນເຊົ້າ ເລາະຊື້ໃຫ້ພີ່ນ້ອງໄດ້ເຫັນຕະຫຼາດຍາມເຊົ້າໃນຈຸດເຊຕາໝວກ ທີ່ ສປປ ລາວ ເມືອງພີນ ແຂວງສະຫວັນນະເຂດ ຈຸດນີ້. ເບິ່ງຕະຫຼາດຂ້າງໃນມີຄ້າຂາຍຫຍັງເຄື່ອງຂອງ. ໂອ້ ມີເສື້ອຜ້າບັດນີ້ ຂາຍຫຼາຍຢ່າງເລີຍນະ. ດຽວຊິເຂົ້າໄປໃນ ໂອ້ ມີມອງ ມີມອງຂາຍພ້ອມບາດນີ້. ຕະຫຼາດເຊຕາໝວກພີ່ນ້ອງ ຖ້າຜູ້ໃດຍັງບໍ່ເຄີຍເຫັນນີ້ລະ ກໍເປັນອີກຕະຫຼາດໜຶ່ງທີ່ວ່າເກົ່າແກ່ດັ້ງເດີມຢູ່. ຄ້າຍກັບຕະຫຼາດເຊໂປນ ຂ້າງໃນນີ້ຈະເປັນຈຸດທີ່ເຂົາຂາຍຂອງກິນຂອງຢູ່ນະ. ເລາະໄປເຂົ້າໃນ ດຽວຊິເລາະເຂົ້າໄປຂ້າງໃນພີ່ນ້ອງ ໄປເບິ່ງຕະຫຼາດຂາຍຂອງກິນຂອງຢູ່. ໂດຍ ເພິ່ນໜ້າຈະຂາຍຂອງກິນ ຂາຍກັບຕະຫຼາດເຊໂປນ ຈຸດໃດຈຸດໜຶ່ງ. ບໍ່ເຄີຍເຂົ້າມານະ ຈຸດນີ້ ສາລີກໍບໍ່ເຄີຍເຂົ້າມາ ເຂົ້າມາຄັ້ງແລກນີ້ແຫຼະ. ກໍຖືໄດ້ມາເຂດນີ້ ແລ້ວກໍເກັບພາບໃນຈຸດງານແຕ່ງ ເຂົ້າມາໃນຈຸດນີ້ ຕະຫຼາດ. ບັດນີ້ຂາຍຂອງກິນຂອງຢູ່. ອັນນີ້ໜ້າຈະແມ່ນຫວຽດທີ່ເຊົ່າມາຢູ່ໃນເຂດນີ້ ປະສົມປະສານກັບຄົນລາວມາຂາຍນຳກັນນີ້ແຫຼະ. ແມ່ນໝົດ. ປ້າ ນີ້ເດ້ພີ່ນ້ອງ ຕະຫຼາດຂາຍຂອງກິນຂອງຢູ່ ປູປາອາຫານຫຼາກຫຼາຍສາລະພັດເລີຍພີ່ນ້ອງ ຈຸດນີ້. ບາດນີ້ຊື້ຫຍັງເນາະບາດນີ້? ນີ້ ຕະຫຼາດເຊທ່າໝວກພີ່ນ້ອງ. ໂອ້ຍ ບາດນີ້ ເອົາ ດຽວຍ່າງເບິ່ງຊອຍນີ້ກ່ອນ. ສາລີເຂົ້າມາຄັ້ງແລກໃນຄລິບ. ອໍ ບາດນີ້ຂາຍຫຼາຍຢ່າງເລີຍເດ້ບາດນີ້. ອໍ ໂທ້ ກະຫຼ່ຳປີຕົວນີ້. ໂອ້ ພີ່ນ້ອງເນາະ ອີກຝັ່ງໜຶ່ງກໍສຽງຕູ້ບຶງໆຢູ່ໃນຈຸດງານແຕ່ງ. ນີ້ເພິ່ນຂາຍຫຼາຍຢ່າງເລີຍ. ອໍ ອັນນີ້ແມ່ນປູບ່ອນນອນຂອງປ່າ ປູບ່ອນນອນໜ້າຈະແຕ່ເຊົ້າພຸ້ນແຫຼະເພິ່ນກະ. ອັນເປັນຫໍ່ເປັນຖົງນີ້ແມ່ນຫຍັງອັນນີ້ເອີຍ? ໃບຢານາ ອັນນັ້ນ ຢານາງບໍ່? ອັນນີ້ກໍຄືເອົາໄປແກງໜໍ່ໄມ້ນີ້ ພ້ອມແກງເລີຍນີ້ ແຕ່ຕ້ອງມີອັນນີ້ພ້ອມ. ຜັກຂະແຍງພ້ອມ. ໂອ້ ພີ່ນ້ອງ ບັດນີ້ ແລະ ແກງແຕ່ພວກອັນນີ້ບໍ່ ຫຼືແນວໃດ? ແກງໜໍ່ໄມ້ນະ ເຂົາເອີ້ນນະ ແກງໜໍ່ໄມ້ ກໍຕ້ອງມີໜໍ່ໄມ້. ຢູ່ໃສບັດນີ້ໜໍ່ໄມ້? ໜໍ່ໄມ້ຕ້ອງຊື້ບ່ອນອື່ນອີກ. ໂອເຄ ໂອເຄ ອັນນີ້ເຄື່ອງປຸງອັນນັ້ນຕ່າງໆເນາະ. ໂອ້ ໃບຢານາງພີ່ນ້ອງ ໃບຢານາງນີ້ເປັນໃບຊະນິດໜຶ່ງ ທີ່ພືດຜັກທີ່ຢູ່ໃນປ່າເນາະ ເຂົາເອົາມາຕຳມາບົດ ກະນິຍົມໃສ່ກັບແກງໜໍ່ໄມ້ ຂາດບໍ່ໄດ້ເລີຍ. ກະນີ້ເຫັດ ອັນນີ້ນະ ເຂົາເອີ້ນວ່າເຫັດຫຍັງນີ້? ຈະເຫັດຫູໜູບໍ່? ເຫັດຫຍັງນີ້? ຫູໜູເນາະ. ຂອງປ່າຫຼາກຫຼາຍເລີຍພີ່ນ້ອງ. ຝັ່ງນີ້ໝາກອຶບໍ່ນີ້? ອໍ ຂອງພຸ້ນ ຂອງພຸ້ນໜໍ່ໄມ້ເນາະ. ໂອ້ ດຽວໄປເບິ່ງຝັ່ງພຸ້ນກ່ອນພີ່ນ້ອງ ໜໍ່ໄມ້. ອັນນັ້ນເປັນຈຸດທີ່ເພິ່ນປຸງນະ ຂາຍໜໍ່ໄມ້. ຝັ່ງນີ້ມີຊີ້ນພ້ອມ. ອໍ ໂທ້ ຊີ້ນໝູ ກະຫຼ່ຳປີ ໝາກເຜັດ ໝາກພິກ ສ່ວນຫຼາຍຫຼາຍກວ່າ ສາລີເຫັນ. ຕົວນີ້ກໍຜັກບົວຫົວຫອມ. ຫຼາຍຢ່າງເລີຍພີ່ນ້ອງ. ນີ້ເດ້ໜໍ່ໄມ້. ໂອ້ ໜໍ່ໄມ້ໄຟ. ປ້າ ອະນຸຍາດຂໍຖາມແດ່ປ້າ ອັນນີ້ນະໜໍ່ໄມ້ໄຜ່ເນາະ? ແມ່ນ ໜໍ່ໄມ້ໄຜ່. ຄັນເຮົາເອົາໄປແກງ ເຮົາຕ້ອງຊື້ເຄື່ອງປຸງຕ່າງໆເນາະ ໃບຢານາງ ປາແດກ ຫຍັງຕ່າງໆ. ໝາກອຶນີ້ໃຊ້ໄດ້ເນາະ? ແມ່ນ. ຕົວນີ້ໜໍ່ໄມ້ໄຜ່ ຕົວນັ້ນໜໍ່ໄມ້ ໜໍ່ໄມ້ຟາງ ໄມ້ໄຜ່ໝົດ ໄມ້ໄຜ່ໝົດ. ໂອ້ ຟາງ ໝາກນາວ ກ້ວຍ ສຸກ ໝາກນາວ ກ້ວຍ ສຸກ ຖົ່ວ. ນີ້ໆ ທີ່ຂາດບໍ່ໄດ້ກໍຄືເຮົາຕ້ອງ ຄັນຊື້ໜໍ່ໄມ້ຕ້ອງຊື້ເຄື່ອງປຸງອັນນີ້. ແມ່ນ. ເອົາ ເຄື່ອງປຸງມັນເນາະ. ປຸງມັນ. ໂອ້ ເອົາ ເຂົ້າມາໃນຈຸດນີ້ແລ້ວໄດ້ເຫັນຫຼາຍຢ່າງບັດນີ້ພີ່ນ້ອງ ໃນຕະຫຼາດເຊທະໝວກເນາະ. ແມ່ນ. ບໍ່ເຄີຍເຂົ້າມາໃນຈຸດນີ້ ເຂົາຄ້າຂາຍເຄື່ອງກໍຖືວ່າຫຼາຍນະພີ່ນ້ອງນະ ນີ້ ໂດຍສະເພາະຕອນເຊົ້າ. ຕອນນີ້ນີ້ເວລາປະມານ 6 ໂມງນະ ທີ່ເຮົາໄດ້ຖ່າຍທຳໃນຕອນນີ້ 6 ໂມງເຊົ້າ. ເອົາ ໄປກ່ອນບັດນີ້ ນີ້ ຕົງນີ້ກໍປາບັດນີ້ ປານິນ. ໂອ້ ພີ່ນ້ອງ ຫຼາກຫຼາຍເລີຍ ຕະຫຼາດເຊທະໝວກ. ດຽວ ໄປເບິ່ງຝັ່ງນີ້ກ່ອນ. ຄຳບັດນີ້ ຫວາຍ ເພິ່ນວາງຂາຍຫຼາຍຢ່າງເລີຍພີ່ນ້ອງເນາະ. ໂອ້ ສາລີຊິອະທິບາຍຈຸດໃດດີ ເນື່ອງຈາກວ່າຂອງກິນຂອງຢູ່ຫຼາຍຢ່າງ. ໂອ້ ຜັກບົວ ຫົວຫອມ ຫຼາຍຢ່າງເລີຍພີ່ນ້ອງບັດນີ້. ດຽວ ສາລີຄິດວ່າຊິຈະເອົາຕົວນີ້ມາປູກເນາະພີ່ນ້ອງນະ. ນີ້ ອັນນີ້ປູກໄດ້ບໍ່? ເຮົາຊື້ແບບນີ້ແລ້ວເຮົາໄປປູກໄດ້ບໍ່? ເປັນເນາະ. ຕົວໃຫຍ່ນີ້ເດ້ ຕົວໃຫຍ່ນີ້ກໍປູກໄດ້ບໍ່? ຕົວນີ້ກໍປູກໄດ້ບໍ່? ຜັກຫຍັງເພິ່ນ ຜັກບົວ ຜັກຫອມຫຍັງນີ້ ຫອມບໍ່? ຜັກຫອມບໍ່? ອັນນີ້ບໍ່? ຕົວນີ້ຜັກບົວ. ຜັກບົວ ເຮົາ ຜັກບົວໃຫຍ່ ປູກໄດ້ຄືກັນ? ໄດ້. ໄດ້ບໍ່? ບໍ່ຕາຍບໍ່? ບໍ່. ຕົວນີ້ກັບຕົວນີ້ ຕົວໃດກິນໃບຄັກກວ່າ? ຕົວນີ້ກັບຕົວນີ້? ຕົວນີ້ໂລ 30 ຕົວນີ້ໂລ 25 ຂາຍເປັນໂລ. ໂລໜຶ່ງນີ້ໄດ້ສ່ຳນີ້ບໍ່? ໂອ້ ຄົນຕິດໃຫ້ເຫັນແລ້ວບັດນີ້ ເອົ້າ ໂອ້ ໂອ້ ຫຼາຍເນາະ. ໂອ້ ອັນ ຄັນສົມມຸດວ່າເຮົາຢາກກິນໃບມັນນີ້ ຕົວນີ້ກັບຕົວນີ້ ຕົວໃດຄັກກວ່າ? ໃບມັນ ເຮົາປູກແລ້ວເຮົາຢາກກິນໃບມັນ ຕົວໃດຄັກກວ່າ? ໄດ້ ໄດ້ໝົດ. ຄັກໝົດ. ໄດ້ ປູກແລ້ວເຈາະໄດ້ ເຫຼືອເບິ່ງກ່ອນ. ເຮັດທາງ ນ້ອຍໆນີ້ ນັ້ນບໍ່? ຕົວນີ້ຫົວໃຫຍ່ ຫົວໃຫຍ່ແລ້ວບໍ່ຫຼາຍ ຕົວນີ້ນ້ອຍລະຫຼາຍ. ນີ້ໆ ເບິ່ງກ່ອນ. ໃສ ເຂົາປູກຢູ່ພຸ້ນບໍ່? ນັ້ນບໍ່? ໂອເຄ ໂອເຄ ໄປເບິ່ງກັນເດີ. ໄປເບິ່ງຕົວນ້ອຍກ່ອນ. ອັນນີ້ນີ້ເພິ່ນນິຍົມກິນຫົວຂ້າງໃນເນາະ. ເພິ່ນກິນໃບນ້ອຍໆ ແລ້ວກໍນິຍົມເອົາໂຕນ້ອຍໆນີ້ ຄືຝັ່ງນີ້. ນີ້ເພິ່ນແນະນຳມາບັດນີ້ ເພິ່ນວ່າຝັ່ງນີ້ ນີ້ເດ້. ຜັກບົວຫົວຫອມພີ່ນ້ອງ ເພິ່ນນິຍົມປູກກັນແບບນີ້ ຜັກຫອມ. ເອົາ ສາລີໄປກ່ອນຈຸດນີ້. ນີ້ ມີຮອດໜັງງົວໜັງຄວາຍບັດນີ້ ໜັງເຂັມ. ຝັ່ງນີ້ປາ ຕະຫຼາດເຊທະໝວກພີ່ນ້ອງ. ດຽວມາເບິ່ງທາງນີ້ກ່ອນ ຍ່າງໄປທາງນີ້ກ່ອນ. ຂາຍຫຼາຍຢ່າງເລີຍ. ນີ້ຝັ່ງນີ້ກໍສົ່ງເສື້ອ ເສື້ອຜ້າໜ້າຜົມບັດນີ້. ເຂົ້າເຈົ້າບໍ່? ບໍ່ ເຂົາບໍ່ໄດ້ໃສ່ເຂົ້າເຈົ້າແຖວເຮົາ. ສົ່ງເສື້ອ ເພິ່ນເຫັນເພິ່ນວ່າ ໂອ້ ເຫັນໄລຟ໌ສົດຢູ່ທະເລພຸ້ນ ທະເລ ປ້າອົງມິນຢູ່ຜູ້ດຽວ ເຈົ້ານັ້ນລະເອົາທຳໄມ? ມີສົ່ງມີເສື້ອບັດນີ້. ປາໂທ້ ສ່ວນຫຼາຍນີ້ຄົນຫວຽດນະ ມາວາງຂາຍ ຕາມທີ່ສາລີໄດ້ສັງເກດມານີ້ ສ່ວນຫຼາຍຄົນຫວຽດ. ບໍ່ ໂອ້ ຊື້ຫຍັງເລືອກເລີຍເນາະ. ນີ້ບັດນີ້ຮ້ານຂາຍຫຍັງນີ້ ຂາຍຄຳ. ໂອ້ ເອົ້າ ບາດນີ້ ໂອ້ໂຫ ພີ່ນ້ອງເອີຍ ສາລີເຂົ້າມາໃນຈຸດນີ້. ເອົາ ບໍ່ເອົາຄຳ ອອກໄປກ່ອນ. ຕະຫຼາດເຊທ່າມ່ວງ ມາອອກຝັ່ງນີ້ກ່ອນ. ຝັ່ງນີ້ເປັນສະຖານທີ່ຈອດລົດ ນີ້ເດ້ ເຂົາຝາກລົດ. ຄັນເຂົ້າມາໃນຕະຫຼາດນີ້ກໍຕ້ອງຝາກລົດນະ ເປັນສາລີຊິແນະນຳ. ຖ້າວ່າຈອດໄປທົ່ວທີບທົ່ວບ່ອນ ມັນອາດຈະມີຄົນມາລັກມາຂະໂມຍໄດ້. ນີ້ເຂົາຈອດເປັນແຖວ ເຂົາເກັບເງິນກັນໄດ້ນີ້ເດ້. ຄັນເທົ່າໃດເນາະບາດນີ້ ເກັບເງິນ. ຄັນເທົ່າໃດ? ເກັບເງິນອັນນີ້ ຄັນເທົ່າໃດອັນນີ້? 2,000 ກີບ. 2,000 ກີບ. ໂອ້ 2,000 ກີບນີ້. ຕົວນີ້ໃຜຂາຍຕົວນີ້? ເຈົ້າຂາຍບໍ່? ເອົາ M100 M100. 2,000 ກີບເນາະ ຄັນໜຶ່ງເນາະ. ແມ່ນ. ສ່ວນຫຼາຍມີແຕ່ລົດຈັກເນາະ ຄຳວ່າຝາກ. ແມ່ນແລ້ວ. 2,000 ກີບ. ລົດຈັກ ຫຼືວ່າມໍເຕີໄຊທີ່ເຂົາຈອດລຽນກັນນີ້ນະ ເຂົາຝາກກັນ. ສາລີຊື້ M100 ກ່ອນບາດນີ້ ຊື້ M100 ກ່ອນ. ໂອ້ ເພິ່ນລັອກໄວ້ຄັກແນ່ໂຕ. ຢູ່ຈຸດນີ້ບາດນີ້ພີ່ນ້ອງ ດຽວຊິເຂົ້າໄປເບິ່ງເຄື່ອງໃນຮ້ານນີ້ເອົາ ອີກສັກພັກໜຶ່ງ. ເບິ່ງເສື້ອກັນຝົນນີ້. ສະບາຍດີເດີ. ອັນນີ້ຄົນລາວຫຼືຄົນຫວຽດ? ຄົນຫວຽດ. ຄົນຫວຽດເນາະ. ໂອ້ ຮູ້ພາສາລາວຫຼາຍບໍ່? ບໍ່ຮູ້. ເບິ່ງ ເຂົ້າໄປຊື້ນັ້ນກ່ອນ. ອັນນີ້ ຕົວນີ້ເທົ່າໃດຕົວນີ້? ອູ້ເປບໍ່? 230,000. 230,000. ຄືກັນບໍ່? ຕົວນັ້ນກັບຕົວນີ້ຄືກັນບໍ່? ຄືກັນ. ໂອ້ 230,000 ພີ່ນ້ອງ. ມີມຸ້ງມີຫຍັງຄົບເນາະ ຂ້າງໃນເນາະ. ມີມຸ້ງບໍ່? ເປີດເບິ່ງດູ. ລາວບໍ່ຄ່ອຍຮູ້ພາສາລາວເດ້. ເອົ້າ ຄັນເຂົາຢາກຊື້ແບບເຄື່ອງ ນີ້ມຸ້ງມັນເນາະ ຕົວນີ້ເນາະ. ນີ້. ຄັນເຂົາຢາກຊື້ເຄື່ອງບັດຫຼາຍໆນີ້ ເຮັດແນວໃດບັດນີ້? ບໍ່ຮູ້ພາສາລາວ. ບໍ່ຮູ້. ຈ່າຍເງິນຜ່ານ QR code ໄດ້ບໍ່? ໄດ້ເນາະ. ໂອ້ 200,000. ເອົາເລີຍກັນຫຼຸດ. ຫຼຸດບໍ່? ຫຼຸດເທົ່າໃດບັດນີ້? ຫຼຸດ 220,000. 220,000 220,000. ເອົາ ຄົນຫວຽດ ພີ່ນ້ອງ ລາວເປັນຄົນຫວຽດ. ຈັກປີແລ້ວເຈົ້າ? 18 ປີ. 18 ປີ. ໂອ້ ບໍ່ໄດ້ຮຽນບໍ່ ຢູ່ຫວຽດບໍ່? ຮຽນ. ພັກບໍ່? ພັກແລ້ວມາຂາຍເຄື່ອງຊ່ອຍພໍ່ແມ່. ຢາກໄດ້ຢູ່ ບໍ່ ຂ້ອຍຍັງຊິເຮັດແນວໃດ ຊິເອົາໄປໄດ້ຢູ່ບໍ່ນີ້? ຈ່າຍຜ່ານ QR code ເດີ. ໂອເຄ ໂອເຄ. ນີ້ພີ່ນ້ອງ ບັດນີ້ລຽບຮ້ອຍແລ້ວ ສາລີຊື້ແລ້ວ. ຂອບໃຈເລີຍເດີ ຂອບໃຈເດີ ບັດນີ້ເດີ. ໂອເຄ ນ້ອງຫວຽດເພິ່ນ ບັດນີ້ຂອບໃຈຫຼາຍໆ. 18 ປີ ເພິ່ນມາຂາຍເຄື່ອງນະ ຍັງຮຽນຢູ່ນ້ອງເພິ່ນ ແຕ່ວ່າພັກໂຮງຮຽນແລ້ວມາຂາຍເຄື່ອງໃນລາວ. ເສຍທັງໝວກ ຊື້ເປໄປນອນປ່າບັດນີ້ ຊື້ເປໄປນອນປ່າ. ເອົາ ກັບໄປໃນງານແຕ່ງກ່ອນພີ່ນ້ອງ ເປີດເພງຕະຫຼອດເລີຍຈຸດນັ້ນ ຖ່າຍທຳຍາກນະ. ມາຢູ່ຈຸດນີ້ພີ່ນ້ອງ ບັດນີ້ສາລີຊື້ເປມາແລ້ວ ມາສະດຸດຕາຖົງອັນນີ້ນະ ຖົງເປໃຫຍ່ນີ້. ຊິໃສ່ຕົວນີ້ເຂົ້າປ່ານະ ຄັນໃສ່ຕົວນີ້ໄດ້ນີ້ ສາລີຊື້ຕົວນີ້ນະ ຖົງໃຫຍ່. ເທົ່າໃດກໍ ລາຄາເທົ່າໃດກໍ? 150,000. 150,000. ເຈົ້າຫຼຸດແລ້ວບໍ່ 150,000? ຫຼຸດແລ້ວ. ຫຼຸດແລ້ວເນາະ. ໂອ້ ອັນນີ້ກໍຮ້ານຫວຽດອີກຄົນໜຶ່ງ. ເຈົ້າກໍຍັງໂສດບໍ່? ສາວຫວຽດບໍ່ນີ້ບໍ່? ຫຶ? ເຈົ້າຍັງໂສດຫຼືໄດ້ຜົວແລ້ວ? ບໍ່ ມີຜົວແລ້ວ. ໂອ້ ມາຂາຍເຄື່ອງໃນລາວເນາະ. ແມ່ນ. ຄືຄົນລາວເລີຍ ຂ້ອຍຄິດວ່າເປັນຄົນລາວ. ເພິ່ນຫຼຸດແລ້ວອັນນີ້ນະ 150,000. ກໍຄືເງິນລາວ 150,000 ພີ່ນ້ອງ. ເອົາ ສາລີຕັດສິນໃຈແລ້ວແຫຼະ ຊິຊື້. ໂອນໄດ້ບໍ່? ໂອນໄດ້. ໂອເຄ ໂອເຄ ສະເອົາຕົວນີ້ ອັນນີ້ໃສ່ເລີຍ ໃສ່ໄວ້ໃນໆເລີຍ. ກະເທີນມາເຂດນີ້ແຫຼະ ກະຊື້ເຄື່ອງອຸປະກອນເຂົ້າປ່າເລີຍພີ່ນ້ອງເນາະ. ຄລິບຫຼັງກະຈະມີການເຂົ້າປ່າຕ່າງໆ ແລະກະຄລິບຕໍ່ໄປກະຊິໄດ້ເຂົ້າປ່າຄືກັນ ຊື້ນຳເພິ່ນ. ອັນນີ້ເປັນຄົນຫວຽດທີ່ເພິ່ນມາຂາຍເຄື່ອງພີ່ນ້ອງ. ສ່ວນຫຼາຍຄົນຫວຽດນີ້ບໍ່ເຫັນເດ້ ອາຍຸປະມານ 15 14 16 17 ບໍ່ຄ່ອຍເຫັນເນາະ. ເຂົາຮຽນເນາະ ສ່ວນຫຼາຍນະ. ໂອເຄແລ້ວບັດນີ້ ມາ ຈະໄດ້ QR code ເຈົ້າ. ຊື້ແລ້ວພີ່ນ້ອງ ລຽບຮ້ອຍເລີຍ. ສາລີຊື້ເປ້ຖົງໃຫຍ່ ກໍຄືຖົງທີ່ສາລີຊື້ໃນເຮືອນນະມີແລ້ວ ແຕ່ວ່ານ້ອຍນະ. ຕົວນີ້ເຫັນໃຫຍ່ ຜ້າມັນນະກໍໜ້າຈະແຂງດີ ແລ້ວກໍເລີຍຕັດສິນໃຈຊື້. ໜ້າຈະດີແລ້ວລະ ເຂົ້າປ່າມື້ໜ້າ. ເອົາ ຊື້ແລ້ວບັດນີ້ ດຽວຈ່າຍເງິນກ່ອນບັດນີ້ 150,000. ໂອນແລ້ວບັດນີ້ ຈ່າຍເງິນແລ້ວພີ່ນ້ອງ ບັດນີ້ ເອົາ ລຽບຮ້ອຍເນາະ. ລຽບຮ້ອຍ ລຽບຮ້ອຍ 150,000 ພີ່ນ້ອງ. ເອົາ ບັດນີ້ໄດ້ເປ້ ໄດ້ຖົງ ໄດ້ອຸປະກອນເຂົ້າປ່າແລ້ວ. ໃນຄລິບຫຼັງພີ່ນ້ອງ ມື້ໜ້າ ຄລິບໂອກາດໜ້າຊິໄດ້ຖ່າຍທຳເຂົ້າປ່າຕ່າງໆນະ. ຖ້າວ່າມີໂອກາດດີ ແລະ ເໝາະສົມ ຖ້າຝົນບໍ່ຕົກ ລຸຍປ່າຕ້ອງມີອຸປະກອນພ້ອມ ຢ່າງເຊັ່ນ ຂອງກິນຂອງຢູ່ ຫຼື ເຄື່ອງທີ່ໜ້າຈະນອນຕັ້ງແຄມຕ່າງໆ ເປ້ ສາລີຊື້ມາເພີ່ມແລ້ວ. ສາລີມາຢູ່ຈຸດນີ້ບັດນີ້ ທຸລຽນ ໂອ້ ເພິ່ນຂາຍ ອັນນີ້ໜ້າຈະແມ່ນທຸລຽນມາແຕ່ຫວຽດບໍ່ ຫຼືພີ່ນ້ອງ ຫຼືວ່າມາແຕ່ສວນລາວ ຫຼືວ່າມາແຕ່ໄທບໍ່? ບໍ່ຄ່ອຍເຫັນນະເຂົາຂາຍ ບໍ່ຮູ້ຄືກັນເຈົ້າຂອງຢູ່ໃສ ໂລເທົ່າໃດອັນນີ້. ເອົາ ອອກອັນນີ້ຄືກັນ ອອກເສັ້ນທາງຖະໜົນເລກເກົ່າ ຖ້າລົງໄປພຸ້ນຈະຮອດພະລານດົງເຫັນຕ່າງໆ ຫັ້ນແຫຼະພີ່ນ້ອງເນາະ. ສຳລັບລົງໄປພຸ້ນ ແຕ່ວ່າມຸ່ງໜ້າໄປທາງນີ້ ຂຶ້ນໄປທາງນີ້ ຂຶ້ນໄປທາງນີ້ກໍຮອດເມືອງພີນ ແລະ ເຊໂປນຕ່າງໆນະ ເຊໂປນ ບ້ານດົງ ແດນສະຫວັນຕ່າງໆ ຊາຍແດນຫວຽດນາມ ກໍຂຶ້ນໄປ. ດຽວໄປຫາບ່ອນງານແຕ່ງກ່ອນພີ່ນ້ອງ. ງານແຕ່ງນະຢູ່ຈຸດນີ້ລະ ມີສຽງເພງ ມີຕູ້ຢູ່. ໂອ້ ລົດຫຼາຍນະ ສີຕະໝວກພີ່ນ້ອງ. ເອົາ ໄດ້ເປ້ມາແລ້ວ ສາລີກະ ສີຕະໝວກ ກຽມອຸປະກອນເຂົ້າປ່າສຳລັບຄລິບໜ້າແຫຼະພີ່ນ້ອງເນາະ. ຄລິບນີ້ຖ່າຍ ໜ້າຈະເປັນຊ່ວງທ້າຍນະ ສຳລັບໃນງານແຕ່ງ ເພາະວ່າຊ່ວງນີ້ນະບໍ່ມີແລ້ວງານແຕ່ງງານກິນດອງ ແຕ່ວ່າເຂດໃນເມືອງນີ້ຍັງມີຢູ່ບາງຈຸດບາງບ່ອນ ງານແຕ່ງໜ້າຈະຢູ່ຊ່ວງທ້າຍປີຂອງປີນີ້ແຫຼະ 2025. ເອົ້າ ບັດນີ້ເກັບພາບໃນງານແຕ່ງເລັກນ້ອຍກ່ອນພີ່ນ້ອງ ແລ້ວຈັ່ງຊິໄດ້ອອກເດີນທາງເມືອກູ້ເຄື່ອງສຽງນະ. ຕອນນີ້ໜ້າຈະຢູ່ໃນ 7 ໂມງແລ້ວລະເວລານີ້. ຈຸດນີ້ແຫຼະງານແຕ່ງຕຶມໆຢູ່ ເພງຖ່າຍໃນຈຸດນັ້ນຖ່າຍທຳຍາກນະ ຢ້ານລິຂະສິດພີ່ນ້ອງ ເພິ່ນເປີດເພງກັນບໍ່ຢຸດເລີຍ. ບັດນີ້ຕັດພາບໃນຈຸດນີ້ອີກຄັ້ງໜຶ່ງພີ່ນ້ອງ. ຮອດເວລາກູ້ເຄື່ອງສຽງ 9 ໂມງ 10 ໂມງແລ້ວຕອນນີ້. ກູ້ສາຍໄຟ ກູ້ຕູ້ ແລ້ວກະຝັງໂຕະຝັງເຕັນນີ້ຖືວ່າປຽກໝົດແລ້ວ ເຂົາຜ່ອນລິນກັນ. ຜູ້ນອນແນ່ ຜູ້ຍັງຝັນກໍມີ. ປຽກຝົນໝົດ ຝົນຕົກມື້ຄືນ ດຽວຕົກ ດຽວຕົກ ດຽວຢຸດ ດຽວຕົກ ດຽວຢຸດ ຝົນກະ. ເອົາ ບັດນີ້ຊິໄດ້ກູ້ເຄື່ອງສຽງກ່ອນ ແລ້ວຈັ່ງຊິໄດ້ພາເດີນທາງກັບບັດນີ້. ກັບຕອນນີ້ ຮອດເມືອງພີນແລ້ວພີ່ນ້ອງຕອນນີ້. ຮອດເມືອງພີນແລ້ວ ນີ້ແຫຼະເມືອງພີນ. ອ້າວ ພີ່ນ້ອງ ບັດນີ້ຕັດພາບອີກເທື່ອໜຶ່ງ ອັນນີ້ຮອດເຮືອນສະຖານທີ່ລົງເຄື່ອງສຽງແລ້ວພີ່ນ້ອງ. ຕັດພາບມາອີກຄັ້ງໜຶ່ງໃນເສັ້ນທາງການເດີນທາງເມືອ ຮອດບ້ານຮອດເຮືອນກັນນີ້ແຫຼະ ວິວໃນໝູ່ບ້ານພີ່ນ້ອງ. ຜູ້ ຝົນບໍ່ໄດ້ຕົກຢູ່ພີ້ ໂອ້ຍ ພີ່ນ້ອງ ຢູ່ສີຕະໂມກເມື່ອຄືນນະ ຝົນຕົກໝົດຄືນ. ນີ້ເຂົາດຳນາໄດ້ຢູ່ນີ້ນີ້ ບຸນແລະເຮືອນສາລີຢູ່ພຸ້ນ ອັນນີ້ບ້ານສາລີແລ້ວ. ມາຮອດແລ້ວບັດນີ້ ເອົ້າ ເສຍລົງເຄື່ອງສຽງກ່ອນພີ່ນ້ອງ. ນີ້ແຫຼະຂັ້ນຕອນມາຮອດເຮືອນຮອດບ້ານ. ບັດນີ້ເອົາລົງຕູ້ແລ້ວເປັນທີ່ຮຽບຮ້ອຍພີ່ນ້ອງ. ນີ້ຄືຂັ້ນຕອນເອົາລົງເຄື່ອງສຽງນະ ນີ້ຕັ້ງໄວ້ນີ້ລະແປດໃບ ຊັ້ນເທິງນີ້ສີ່ ຊັ້ນລຸ່ມສີ່ ແປດໃບ ດອກ 18 ທັງໝົດພີ່ນ້ອງເນາະ. ຫຼາຍທ່ານນະຄອມເມັນມາ ແລ້ວກໍບາງທ່ານນະຍັງບໍ່ເຂົ້າໃຈເລື່ອງເຄື່ອງສຽງພີ່ນ້ອງ ບາງທ່ານກໍ ແຕ່ວ່າທີ່ແນ່ໆໃນຝັ່ງໄທນະ ເພິ່ນເຂົ້າໃຈດີນະ ວ່າຕູ້ເບສກັບສຽງກາງທຳງານແບບໃດ. ກໍຄືສຽງກາງນະ ທຳງານແຕ່ສຽງຮ້ອງເພງ ແລ້ວກໍສຽງປາກນະ. ອັນນີ້ຄືສຽງກາງ ສຳລັບຕູ້ທີ່ມີສຽງກາງນະ ເຂົາເອົານິຍົມດອກ 12 ແລ້ວກໍສຽງແຫຼມນີ້ຄື 10 10 10 10 ພີ່ນ້ອງນະ. ຄັນວ່າບາງຕູ້ນະ ຊິແຍກສຽງກາງກັບສຽງເບສ ແຍກກັນແບບໃດ? ອັນນີ້ຄືສອງທາງນີ້ ສຽງແຫຼມກັບສຽງກາງນີ້ອອກເປັນສຽງດຽວກັນ ກໍຄືສຽງແຫຼມທຳງານ 10 10 ຫັ້ນແຫຼະພີ່ນ້ອງ. ແຕ່ວ່າສຽງເບສນີ້ກໍທຳງານແບບເບສກໍຕຶກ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 . ແຕ່ມີບາງຄົນນະຄອມເມັນມາ ຍັງບໍ່ເຂົ້າໃຈເດ້ພີ່ນ້ອງນະ ວ່າເບສແບບໃດ ແລະສຽງກາງແບບໃດ ທຳງານກັນ ກໍຄືສອງຢ່າງນີ້ທຳງານແຍກກັນໄດ໋. ແອມນີ້ກໍຄືກັນນັ້ນແຫຼະ ແອມນະ ບາງແທ່ນນະແກ່ກາງໂດຍສະເພາະ ແລະບາງແທ່ນນະແກ່ເບສໂດຍສະເພາະ ແລ້ວກໍມີຄອດ ຄອດເປັນຮັບໜ້າທີ່ທຳງານ ກໍຄືຄອດນັ້ນແຫຼະທີ່ແຍກສຽງໃຫ້ເປັນອິດສະຫຼະ ເບສກາງແຫຼມ. ບາງວົງເພິ່ນກໍຫຼິ້ນກັນສອງທາງ ບາງວົງກໍຫຼິ້ນສາມ ບາງວົງກໍຫຼິ້ນສີ່ ວົງໃຫຍ່ໆ ບາງວົງກໍຫຼິ້ນຫ້າທາງກໍມີພີ່ນ້ອງເນາະ. ບໍ່ວ່າຈະເປັນມໍນິເຕີ ຫຼືອີ່ຫຍັງສັກຢ່າງທີ່ເຄື່ອງເພິ່ນຫຼາຍ ເພິ່ນກໍເຮັດໄປຫຼາຍໆທາງ ກໍເປັນໄປໄດ້ພີ່ນ້ອງ. ແຕ່ວ່າວົງນີ້ເພິ່ນຫຼິ້ນກັນສອງທາງ ໂດຍລະບົບຄອດດິຈິຕອນ. ບາງທ່ານຍັງບໍ່ເຂົ້າໃຈ ບາງຄົນນະຄອມເມັນມາວ່າ ໂອ້ຍ ໂຕໃດເບສ ໂຕໃດກາງ ໂຕໃດແຫຼມ ບັດນີ້ແຫຼມທຳງານແບບໃດ ແລະເບສທຳງານແບບໃດ. ອະທິບາຍໃຫ້ພີ່ນ້ອງເຂົ້າໃຈຈຸດນີ້ລະ. ສຽງກາງດອກ 18 ດອກ 20 21 ປັດຈຸບັນນີ້ມີດອກ 24 ຫຼື 24 ກໍມີແລ້ວ. ສຳລັບຝັ່ງໄທເພິ່ນໃສ່ຫຼາຍຢ່າງຢູ່ ແຕ່ວ່າຢູ່ລາວນີ້ບາງເມືອງບາງແຂວງກໍມີຢູ່. ແຕ່ວ່ານິຍົມໃສ່ຫຼັກໆເລີຍນີ້ດອກ 18 ສ່ວນຫຼາຍ. ໂຄງລໍ້ກັບໂຄງປ້ຳນີ້ກໍຕ່າງກັນອີກ ກຳລັງວັດ ຫຼືວ່າສຽງອີ່ຫຍັງກໍແຕກຕ່າງປະປົນກັນໄປພີ່ນ້ອງ. ເອົາ ອະທິບາຍໄດ້ບາງສ່ວນບາງຕອນນະ ສຳລັບລະດູນີ້ ຊ່ວງນີ້ ໃນວົງນີ້. ເອົາ ປະມານນີ້ພີ່ນ້ອງ ຄລິບນີ້ໄວ້ພົບພໍ້ກັນໃໝ່ໂອກາດໜ້າ. ນີ້ຄືເລື່ອງລາວງານແຕ່ງ ແລ້ວກະບັນຍາຍເລື່ອງເຄື່ອງສຽງໄປພ້ອມ ໃຫ້ FC ແລະບາງຄົນທີ່ເຄີຍຄອມເມັນມາ ຕອບໃນຄອມເມັນນີ້ລະ. ເອົາ ບັດນີ້ເຈີກັນໃໝ່ໃນໂອກາດໜ້າພີ່ນ້ອງ ຊິເດີນທາງເຂົ້າປ່າ ໂອກາດໜ້າ ຄລິບໜ້າ.